ນາຍົກລັດຖະມົນຕີຊີ້ນຳຫາວຽກງານຢູ່ເຂດເສດຖະກິດພິເສດບໍ່ເຕັນແດນງາມ. ວັນທີ 17 ສິງຫາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຕິດຕາມ ແລະ ຊຸກຍູ້ວຽກງານຢູ່ເຂດເສດຖະກິດພິເສດບໍ່ເຕັນແດນງາມ ແຂວງຫຼວງນ້ຳທາ, ມີທ່ານເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະນຳຂອງແຂວງ, ປະທານກຸ່ມບໍລິສັດຜູ້ພັດທະນາເຂດເສດຖະກິດພິເສດບໍ່ເຕັນແດນງາມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຂດເສດຖະກິດພິເສດບໍ່ເຕັນແດນງາມ ເລີ່ມພັດທະນາມາແຕ່ປີ 2012 ມີສີ່ກິດຈະການໃຫຍ່ຄື ເຂດການເງິນ ແລະ ການຄ້າສາກົນ, ເຂດອຸດສາຫະກຳ, ເຂດຂົນສົ່ງ ແລະ ເຂດທ່ອງທ່ຽວຣີສອດ. ໂຄງລ່າງພື້ນຖານ ເປັນຕົ້ນຖະໜົນຫົນທາງ, ທໍ່ສົ່ງນ້ຳ ແລະ ອື່ນໆ ແມ່ນກໍ່ສ້າງສຳເລັດສ່ວນໃຫຍ່. ປັດຈຸບັນກຳລັງກະກຽມດ້ານຕ່າງໆໃນການກໍ່ສ້າງສູນດາຕ້າເຊັນເຕີ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ມີຄຳເຫັນໂອ້ລົມ ແລະ ຊີ້ນຳພາກສ່ວນກ່ຽວຂ້ອງບາງດ້ານ ເປັນຕົ້ນ ໃຫ້ກວດກາຄືນການກຳນົດເນື້ອທີ່ບັນດາກິດຈະການໂຄງການໃຫ້ລະອຽດຈະແຈ້ງ ເພື່ອສະດວກໃນການສົ່ງເສີມ ແລະ ຄຸ້ມຄອງການລົງທຶນ, ກວດກາຄືນດ້ານກົງຈັກການຈັດຕັ້ງ, ລວມທັງຈຳນວນເຈົ້າໜ້າທີ່ກວດກາຢູ່ແຕ່ລະຈຸດຂອງດ່ານ ເພື່ອສາມາດເຮັດວຽກຢ່າງກົມກຽວກັບເຈົ້າໜ້າທີ່ຝ່າຍຈີນ, ໃຫ້ລັດວິສາຫະກິດໄຟຟ້າລາວ ແລະ ຜູ້ພັດທະນາເຂດປະສານສົມທົບກັນໃນການວາງແຜນ ແລະ ສະໜອງໄຟຟ້າຮັບໃຊ້ພາຍໃນເຂດເສດຖະກິດພິເສດໃຫ້ພຽງພໍ. ໃຫ້ຜູ້ພັດທະນາເຂດ ແລະ ກະຊວງແຮງງານ ແລະ ສະຫວັດດີການສັງຄົມ ສົມທົບເພື່ອສະໜອງແຮງງານຢ່າງພຽງພໍ, ໂດຍສະເພາະແຮງງານພາຍໃນຕາມສັດສ່ວນທີ່ກົດໝາຍ ແລະ ລະບຽບການກຳນົດໄວ້. ໃຫ້ສືບຕໍ່ສ້ອມແປງບັນດາເສັ້ນທາງທີ່ເປ່ເພ ເພື່ອເຮັດໃຫ້ການສັນຈອນໄປມາ, ການຂົນສົ່ງສິນຄ້າມີຄວາມສະດວກຫຼາຍຂຶ້ນ. ໃຫ້ກະຊວງການຕ່າງປະເທດສົມທົບກັບພາກສ່ວນກ່ຽວຂ້ອງ ປັບປຸງກົນໄກການແຈ້ງເຂົ້າອອກຂອງພົນລະເມືອງ, ພາຫະນະ ແລະ ອື່ນໆ ເພື່ອເຮັດໃຫ້ການເຄື່ອນໄຫວວຽກງານດັ່ງກ່າວມີຄວາມໂລ່ງລ່ຽນ ແລະ ຮັດກຸມກວ່າເກົ່າ.